ໄມ້ແກ່ນຄູນນັ້ນ ແຂງໂອເຄກໍຫຍ້ຳໄດ້ເນາະ. ໄດ້. ປາໂທ້ ພີ່ນ້ອງເອີຍ ຂໍ້ດີຂອງການຫຍ້ຳພູນີ້ມີດີຫຍັງແດ່ ປ້າ ແມ່ປ້າ? ຮະ? ຂໍ້ດີຂອງການຫຍ້ຳພູນີ້ ເຄີ້ຽໝາກນີ້ ຫຍ້ຳໄມ້ໄດ້ເນາະ. ແມ່ນ ເກັ່ງດີ. ແມ່ກໍບໍ່ຮູ້ເລື່ອງ. ບັດນີ້ແບບຖ້າເຈົ້າຢາກກິນເຂົ້າ ໂອ້ ລາວກໍເປັນຄືກັນ ລຸງເສີດກໍໄດ້. ມຶງອັນນີ້ແລ້ວ ຂ້ອຍໄຫ້ເດ້ ມຶງຖຽງນີ້. ຮະ? ຂ້ອຍໄຫ້ເດ້. ຄືວ່າໄຫ້? ເຈົ້າ ຂ້ອຍຍ້ອນນີ້ບໍ່ໄດ້ ຄຳມຶງອັນ ເຂົາເຈົ້ານ້ອງຊາຍເພິ່ນມາມຸງໃຫ້ ບັດມຸງບໍ່ແລ້ວ. ບັດປະຂ້ອຍກັບຜົວໄປ ເຮັດບັດນີ້ບໍ່? ລາວກໍຂຶ້ນໄມ້ບໍ່ໄດ້ ເຂົາເອົາເຊືອກມັດແອວ. ຢ້ານບໍ່? ຢ້ານຄວາມສູງບໍ່? ເອີ ເຊືອກນີ້ຕ້ອງຂາດວິໄຈ ຂ້ອຍວ່າເຈົ້າ. ຂ້ອຍມາຊຸກໆ ອັນດຽວຊິຂຶ້ນໃຫ້ລາວ ລາວຢູ່ເທິງ ເອົາເຊືອກຜູກໆ ມັນກໍບໍ່ຄິດ ລາວເວົ້າກິນເຂົ້າໄປຖ້ວຍໜຶ່ງ ຍັງບໍ່ແຮງບໍ່ ລາວເວົ້າ ດຽວຂ້ອຍຄຽດຂ້ອຍໄຫ້. ອ້າວ ຂ້ອຍວ່າຂ້ອຍແມ່ຍິງຊິສູ້ຂຶ້ນໄດ້ບໍ່? ມັນຍາກເດີຊິງ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍເນາະ ພົບກັນຄືເກົ່າ ພີ່ນ້ອງເອີຍ. ໂອ້ ໄປພໍ້ກັນເນາະເຮຍເນາະ ສະບາຍດີເດີ ບ່າວເອງຄົນຫຼໍ່. ເອີຍ ບ່າວສາລີຄົນໂກ້. ເຮີ້ຍ ສະບາຍດີເດີ ເອົາຄຳລະ. ໂອ້ ຫຼໍ່ເປັນພິເສດມື້ນີ້ເນາະ. ນັ້ນເດ ໃຜຊື້ມາໃຫ້ເສື້ອນີ້? ຂ້ອຍບໍ່ຫຼໍ່? ບໍ່ ອັນ ໂອ້ ບ່າວຄຳລະ. ອໍ ຄຳລະ ເມືອກໍໄດ້ຊະເດີ. ເອົາ ວ່າແລ້ວເຮີ້ຍ ເວົ້າຈະບໍ່ຫຼໍ່ຊິເມືອເດ້. ເອີ ເພາະວ່າມັນໃກ້ຈົບຄລິບແລ້ວເດ້. ເອີ ຮະ? ຄືອອກມາຊາຍແທ້ນີ້? ຫື? ຄືອອກມາຊາຍແທ້? ມີວຽກຢູ່ໃນບ້ານໃນເຮືອນກໍເລີຍຊ່ວຍແດ່. ຄືວ່າເຫັນຢູ່ໄປໄທ? ຍັງຫາວຽກຢູ່ ຕະກີ້ວ່າຊິລົງໄປແລ້ວ ພີ່ນ້ອງເອີຍເນາະ ວັນນີ້ເພິ່ນເອົາຄົນງານກ່ອນ. ສະຫຼຸບແລ້ວມາສົ່ງເມຍຢູ່ບ້ານບໍ່ບັດນີ້? ສົ່ງແລ້ວ ສົ່ງແລ້ວເມຍນະ. ເກັ່ງແທ້ນະ ສົ່ງເມຍອີກ. ເອົາ ສົ່ງແລ້ວ ບໍ່ຄຸ້ມບໍ່ຫຸ້ມລູກເມຍແລ້ວ ສົ່ງແລ້ວ. ໃຫ້ເລີຍເອົາມານີ້ເຮີ້ຍ. ຫື? ໃຫ້ມາ. ໂອ້ ບໍ່ແມ່ນກາແລ່ນຮາວນີ້. ກະແຂບໍ່ຢ່ອນເດີນີ້ ກະແຂທຳມະດານີ້. ກະແຂບໍ່ຢ່ອນບໍ່? ເອີ ເພິ່ນວ່າບໍ່ສູ້ກາແລ່ນຮາວເດ້. ເອົາ ສະບາຍດີເດີເນາະ ທາງ ສະບາຍດີ ທາງບ່າວສາລີ ເອີຍ ໄລ ພີ່ນ້ອງເອີຍ. ຫາກໍມາຄັ້ງແລກນະຂ້ອຍກະ. ອັນນີ້ໝາກຈົກດູມັນກັບສຽມດູມັນເດ້ນີ້ນະ. ເອີ ເຂົາປະໄວ້ຊື່ບໍ່ໄດ້ມັນ. ແມ່ນຢູ່ຊື່ ໆ ບໍ່ໄດ້ມັນນີ້ ງັດຫັກບົກແລ້ວ. ແມ່ນບໍ່? ໃຊ່ ເຈົ້າບໍ່ນີ້? ໃຜເອົາມາໃຫ້ ບ່າວຄຳລະ? ບ່າວວຽງ ບ່າວວຽງ. ໂອ້ ຊື້ແນວດຸໝັ່ນມາໃຫ້ ຜູ້ເນາະ ທັງ ຂ້ອຍວ່າວັນໜ້າ ຂ້ອຍວ່າໂພດນີ້ແຟນຂ້ອຍ ປູກອັນນັ້ນບໍ່? ຄືວ່າໄດ້ມັນ ຊິຂຸດໄດ້ ຊິຂຸດປູກຫັ້ນປູກນີ້ໄດ້ ກະເຈີອອກມາ ມັນບໍ່ແມ່ນທີ່ລາວເດ້. ເພິ່ນເດ້ ບໍ່ແມ່ນບໍ່? ເອີ ເອົາ ບໍ່ແມ່ນກໍປູກກິນເດ້. ໂອ້ຍ ເຈົ້າໜ້ອຍກໍຍ້າຍພຸ້ນແຫຼະ. ເອີ ທາງໄດ້ແລ້ວບໍ່? ທາງນະ ທາງໄດ້ແລ້ວ ໄດ້ແລ້ວ. ໂດຍ ອໍ ບວກໄປຍັງ? ໄປໂລດ ໄປໂລດ. ໄດ້ໄປເບິ່ງບໍ່ ທີ່ໃໝ່ລາວ? ຮະ? ໄປເບິ່ງແລ້ວບໍ່? ຍັງເດ້ ບ່າວສາລີ ຂ້ອຍຍັງບໍ່ຮູ້ເລີຍວ່າຢູ່ໃສ. ສະບາຍດີເດີ ສະບາຍດີເດີເນາະ ສະບາຍດີ. ໂອ້ ໂດຍ ສະບາຍດີ. ເອົ້າ ຂ້ອຍກໍຢາກໄປເບິ່ງຢູ່ເດ້ ທີ່ທາງຂອງເຈົ້ານີ້ກະ. ກຳລັງຊິໄປ ກຳລັງຊິໄປບໍ່? ຈັກໜ້ອຍນີ້ບໍ່? ໂດຍ. ເຮີ້ຍ ລູກຊາຍບັດນອນ ເພິ່ນຊິເບິ່ງລູກຊາຍໃຫ້ຊັ້ນ. ປ້າໄວ້ນຳຂອງປ້າ. ເພິ່ນໃຫ້ ບາດຕື່ນມາເພິ່ນຊິບໍ່ໃຫ້ບໍ່ຊະ? ບໍ່ໃຫ້. ເພິ່ນເຄີຍຢູ່ເລີຍເນາະ. ໂອ້ ລູກຊາຍລາວນອນ. ສະບາຍດີເດີ. ເອົາ ສະບາຍດີເນາະ ສະບາຍດີ. ສະບາຍດີ. ມື້ນີ້ເປັນມື້ຄັ້ງແລກເນາະ. ຫາກໍມາບໍ່? ກໍວ່າຢາກໄປເບິ່ງຢູ່. ຫາກໍມາບໍ່ເຈົ້ານະ? ວ່າ ຫາກໍມາຮອດກີ້ນີ້. ເພິ່ນນະ ພີ່ນ້ອງເອີຍ. ເອີ ບໍ່ຮູ້ວ່າຊິກວ້າງຮອມສ່ຳໃດນະ ຍັງບໍ່ທັນເຫັນໄດ້ຂ້ອຍ. ຜູ້ແລກເດີ ໃຫ້ລາວພາໄປເບິ່ງ. ໂດຍ. ຫາກແຕ່ຖາງທາງ ຖາງຫຍັງຮຽບຮ້ອຍແລ້ວ. ແມ່ນ. ດົມຢູ່ບໍ່ລົດໃຫຍ່? ດົມ. ດົມຢູ່ບໍ່? ສະບາຍເລີຍເນາະ. ເລດ 80 ເລີຍ. ໂອ້ ເລດ 80 ໄວແທ້ນະ. ຍັງເຫຼືອແຕ່ແປດນະເນາະ. ເອົາ ມີແຕ່ໃຫ້ເອື້ອຍລົມໆກັບເພິ່ນເດີ ດຽວຊິໄປເບິ່ງກັນທາງຊ່າງເພິ່ນກ່ອນ. ໄປຖາມທາງແມ່ເພິ່ນກິນເນາະ. ອໍ ໂຕ ອັນນັ້ນເນາະ ທາງຊ່າງແກ້ວ ລຸຍຕຳຕຳຢູ່ນັ້ນ ພີ່ນ້ອງເອີຍເນາະ. ບໍ່ຈົມມາລະຄັກເນາະ. ແມ່ນ ຖ້າເມຍບໍ່ຈົມລະທ່ານເດີເຈົ້າ. ໂອ້ ເຂົາບໍ່ແພງເດ້. ເອີຍ ຄືຢູ່ລຸ່ມພີ້ຊັ້ນນະ. ສະບາຍດີເດີ. ສະບາຍດີ. ໄປໆ ຂຶ້ນເທິງໄປ. ໄປໆ ສະບາຍດີເນາະ ສະບາຍດີ ເນາະ ບ່າວສາລີເນາະ. ຮະ? ເມຍບໍ່ດ່າ ຂ້ອຍວ່າເມຍຈົ່ມແມ່ນ ເມຍບໍ່ດ່າກໍແບບລ້ຽງໝາໝໍເຫົ່າເນາະ ໝໍໝາ ເມຍຈົ່ມເມຍຄິດຮອດເມຍແພງນັ້ນນະ. ນັ້ນນະ ເວົ້າສາລີກໍເວົ້າຄືກັນ. ຖ້າວ່າເມຍບໍ່ຈົ່ມບໍ່ນະ ເມຍບໍ່ແພງ. ບໍ່ຕ້ອງເວົ້າແນວນີ້ເດ້ ເມຍເຮົາເບິ່ງຄລິບຢູ່. ຊັ້ນເມຍຊິວ່າບໍ່ຄິດຮອດເດ້. ສະບາຍດີອ້າຍເດີເນາະ ສະບາຍດີ. ໃສຄືວ່າເຫັນໄປທຳງານເນາະ. ວ້າວ ບໍ່ເຫັນໃດ ເຫັນໃດ. ຕອນແລກວ່າຊິໄປຢູ່ ຕອນນີ້ຕົກງານ ຫາງານຢູ່ ໄປທຳງານ ຫາງານຢູ່. ກິນເຂົ້າປາມັນ. ໂອ້ ສະບາຍດີເດີ. ໄປທາງໃດກິນເຂົ້າປາ. ໂອ້ ຫາກໍມາຮອດ ອາຫານມື້ນັ້ນ. ກິນເຜື່ອເຮົາຢູ່ບໍ່? ກິນເຜື່ອຢູ່ບໍ່ປ້າ? ຢູ່ ເຜື່ອທ້ອງໃຜທ້ອງມັນ. ມາຈັກຄົນມື້ນີ້ ໄອ້ແກ້ວ? ມາຜູ້ດຽວ. ຜູ້ດຽວ. ເອົ້າ ໃຜຊັ້ນນີ້? ໂອ້ ບໍ່ສົງເລີຍ. ໂອ້ ມາຊ່ອຍ ພໍ່ປະສົງພຸ້ນບໍ່? ແມ່ນ. ຮູ້ຈັກກັນຢູ່ ຄືວ່າໄປທຳງານແລ້ວ. ນີ້ກໍວ່າໄປທຳງານ. ອ້າວ ແຕ່ໄດ້ໄປ ຍັງຫາວຽກຢູ່ ກຽມ ກຽມໄວ້ຢູ່ ແຕ່ວ່າໄປ ກຽມໄວ້ຢູ່ ວ່າຊິໄປ ວ່າຄິດຮອດເມຍ ຄິດຮອດເມຍ. ໂອ້ຍ ຍັງທຳໃຈຍັງບໍ່ໄດ້ເດ້. ຢ່າ ຫາແຕ່ບ້ານເຮົານີ້ແຫຼະ ບໍ່ຕ້ອງໄປດອກ. ຢາກໄດ້ກ່ອນ. ສ່ຳດຽວເຈົ້າກໍສ່ຳດຽວນ້ອງເຕີທອງ ນ້ອງເຕີທອງກໍລີບພໍ່ເຮັດບັດໃຫ້. ແມ່ນບໍ່? ດຽວຈະໄປໄທກັນບໍ່? ເຮັດບັດໄປທຳງານເມືອງໄທ. ໂອ້ ເຮັດແລ້ວຮຽບຮ້ອຍແລ້ວກໍເຂົ້າງານເຮັດງານນຳພໍ່ເລີຍ. ໄປ ວັນໜຶ່ງນີ້ກໍຂຶ້ນໄປທາງບ້ານ ເຮັດບັດທຳງານນຳພໍ່ໄດ໋ ນ້ອງເຕີທອງ. ໂອ້ ວີຊາກໍແລ້ວວັນ 6500 ວີຊາ 6500 ຕິ? ແມ່ນ ເນາະ. ອໍ ມາແຕ່ເຊົ້າພຸ້ນບໍ່ນີ້? ແມ່ນ ມື້ນີ້ໜ້າຈະມາແລ້ວເນາະ ເຂົານ້ອງເຕີທອງ. ມາຕອກປານຳ ແຕ່ວ່າຊ່ວງສວຍໆເນາະ. ແມ່ນ ມື້ນີ້ຍັງບໍ່ໄດ້ມາ ໂຈະກ່ອນຕິ. ມາເພິ່ນ ໃຫ້ເພິ່ນດຳໃຫ້ໝົດກ້າ. ໂອ້ ດຳນາບໍ່? ແມ່ນ. ໂອ້ ໃກ້ຊິແລ້ວລະບໍ່ນານະ? ກໍຍັງ ຄືວ່າຍັງບໍ່ມີຝົນເລີຍ. ໂອ້ ຖ້າຝົນເນາະ. ແມ່ນ ຖ້າຝົນຖ້ານ້ຳ. ຖ້າຝົນຖ້ານ້ຳ. ມື້ນີ້ເຂົ້າເຊັນມື້ນີ້ເນາະ. ໂດຍ ເຂົ້າເຊັນ ມື້ອື່ນຜູ້ໃດຊິອາດຈະໄດ້ແອ້ມເນາະ. ຊິໄດ້ແອ້ມ ຮະ? ຖືວ່າໄດ້ແອ້ມຢູ່ ຈັກເປັນຈັກໃດເນາະ ຟັງເບິ່ງກ່ອນເນາະ. ເຂົາແລ້ວເວັນກໍຊິແອ້ມ. ວ່າຄັກແລ້ວບັດນີ້ເນາະ. ທາງເທິງມັນແຫຼະ. ມາຈວດໂລດ ໜ້າຕ່າງບໍ່ກົບເລີຍ. ຄັກໆ ພີ່ນ້ອງ ແໜ້ນຄັກກວ່າຫຍັງ. ເກາະເທິງເນາະ ແມັດ 50. ແມັດ 50 ບໍ່? ໃສ່ໝ່ອງໃສ່ໝ່ອງກົບບໍ່ຫັ້ນກະ? ເກາະເທິງເລີຍ. ມີສີ່ບານ ບານຄູ່ເນາະ. ກິນເຂົ້າກັບລາບຊີ້ນບໍ່ມື້ນີ້ກະ? ໂດຍ. ໂອ້ ຮອດເຈົ້າຢູ່ ເຮົາກໍຄອຍຢູ່. ເນາະ ມາບໍ່ທັນພີ່ນ້ອງເອີຍ. ບໍ່ເປັນຫຍັງ ຫາໜ້າກ່ອນ. ບ່າວນັ້ນເວົ້າວ່າ ຍັງໄມ່ອອກມາ ວ່າຊິຖ້າພາເຂົ້າກໍໄດ້ ແຕ່ວ່າຄືບໍ່ຖ້າເຂົາເຈົ້າກ່ອນນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ອັນບ່າວວຽງວ່າ ຢູ່ນາຫຍັງເກາະ ນາບ້ານຫ້າງ. ໂທຖາມທາງບໍ່ແຊນເພິ່ນວ່າ ນາບ້ານຫ້າງຈັກທາງໃດ? ພຸ້ນແຫຼະ ຜູ້ທາງໃນບ້ານພຸ້ນ. ຍັງໄກໄດ໋ ທັນໄດ້ອອກມາ ໄກເຕີບເນາະ ຫາກອອກມາຈາກໝູ່ບ້ານເດືອນໜຶ່ງ. ນາບ້ານຫ້າງແລ້ວວ່າ. ແມ່ນ. ບໍ່ຖ້າແລ້ວວ່າ. ຕາມເບິ່ງໄກເຕີບເລີຍນາບ້ານຫ້າງ. ໄດ້ພັກໄດ້ປານນີ້ພີ່ນ້ອງເອີຍເນາະ. ໃຄແຕ່ວ່າທາງພໍ່ລຸງລາວເຮັດເປັນເນາະ. ຈັບຜິດນຳກັນພີ່ນ້ອງເອີຍ. ໃນເລື່ອງລາຄົງລາຄານີ້ເທົ່າໃດອ້າຍ? ລາຄານີ້ແຫຼະ ເຮັດເຮືອນອັນນີ້ແຫຼະ ເຂົ້າຟານ ຊ່ວຍໆກັນ ຊ່ວຍໆກັນບໍ່? ແມ່ນ. ດຽວວຽງເພິ່ນຊິໃຫ້ເທົ່າໃດກໍບໍ່ຮູ້ ອີງຕາມເນາະ. ແມ່ນ ອີງຕາມ. ໂອ້ ລະວານໄດ້ອ້າຍ ບໍ່ໄດ້ ຈ້າງ ວານກໍວານ ກໍພໍຊ່ວຍກໍຊ່ວຍໄດ້. ໂດຍ ໂດຍ ໂດຍ. ເຮັດຮູ້ບ້ານກັນໄປ ເພາະນີ້ກໍຫາຕ່າງຫາຕ່າງມັນວານເນາະ ໃນການເປັນ ແຕ່ ນ້ຳຈິດນ້ຳໃຈ ເອີ ແຮງກໍບໍ່ມາກດອກ ເປັນບໍ່ໄດ້ ເປັນ 120 ເລີຍນີ້ ທຳມະດາ ແມ່ນ ແກະສ່ວນໄປ ຫັ້ນນະ 55 ມັນກໍ 110 ຕົວະ ເອົາແລ້ວບັດນີ້ ເທກບໍ່ຊື່ ບໍ່ຄືກັນ ແມັດບໍ່ຊ້ຳກັນບໍ່ຈັກບໍ່ ຢ້ານແມ່ນຢູ່ ນີ້ 55 ຕົງກັນ ມັນເທິງໆເດ້ ເທິງໆກວ້າງ ເທິງໆເດ້ ເບີເທິງບໍ່ຈັກ ວັດເບິ່ງຕີນມັນກໍຈະຮູ້ ເຮົາບໍ່ວັດແຕ່ທ້ອງມັນໂລດ ວັດໄດ້ຊະເຮີຍ ບໍ່ດຶງອັນນີ້ ເພາະວ່າໄດ້ຊະ ວັດເຄິ່ງມັນຄື 55 ຊະ 55 ໄດ້ເປັນ 120 ນີ້ນະ ນີ້ເຫັນມັນຈະໄດ້ ເອົ້າ ກໍ 50 ນີ້ນະ 55 ນີ້ ມັນກະແທກກັນນີ້ ນີ້ກໍ 55 ນີ້ ວ້າວ ແນວນີ້ນະ ນີ້ 65 ວ້າຍ ແມ່ນ ວ່າ 65 ລືມແມັດບໍ່? ໂອ້ຍ ແຕ່ວ່າບໍ່ໄດ້ປິກໄປຈັກແຫຼະ ຊ່າງເຮົານີ້ເນາະ ໄມ້ປິກ ໄມ້ປິກມານີ້ ເອີຍ ໄມ້ປິກມັນ ຄັນໄດ້ປິກກໍລື່ນເດ້ຫາ 65 ບໍ່ ເອີ ແຕ່ພໍມັນກໍ 120 ແລ້ວເນາະ ນີ້ 55 ລະ ແຕ່ບາດນີ້ຊິຖອດບໍ່ໄດ້ບາດນີ້ ເຮົາເປັນບ້າໄດ້ບາດ ກິນເຂົ້າໄດ້ບໍ່ມີໝາກດຽວນີ້ ຄືບ້າບໍ່ຢູ່ໄດ້ບາດ ວ່າແລ້ວແມ່ປ້າ ຕ້ອງກິນເຂົ້າແລ້ວຕ້ອງກິນເຂົ້າໝາກນຳອີກ ບໍ່ມີ ໂອ້ ບາດນີ້ນະ ເກັ່ງອີ່ຫຼີເນາະ ເອີນະ ຜູ້ບໍ່ເກັ່ງໆກໍຫຍ້ຳມຸ່ນເຊີຍ ໄດ້ເດ້ ໂອ້ ແຕ່ວ່າອັນເຂົ້າກັບພູນີ້ບໍ່ໃຫ້ເລືອກຢ່າງໃດຢ່າງໜຶ່ງນີ້ ອົດໄດ້ບໍ່? ອົດບໍ່ໄດ້ບໍ່ໂຕນີ້? ອົດເຂົ້າໄດ້ຢູ່ ແຕ່ວ່າອົດພູບໍ່ໄດ້ ເອົາເດ້ ໄປຕຶກກະດຸ້ງເບິດມື້ກໍບໍ່ໃຫ້ກິນກໍໄດ້ ຄະແນນໄດ້ນີ້ກັບນ້ຳ ເປັນນີ້ໄດ້ຄືວ່ານັ້ນແທ້ ມັນຢາກຄຶດຢາກບໍ່? ມັນຢາກເລີຍ ດຽວນີ້ຫາຢູ່ດຽວນີ້ ບໍ່ເຫັນພູດຽວນີ້ ເກັ່ງອີ່ຫຼີພີ່ນ້ອງເນາະ ໄມ້ແກ່ນຄຸນນັ້ນ ແຂງໂອເຄກໍຫຍ້ຳໄດ້ເນາະ ໄດ້ ວ້າໂຕ ພີ່ນ້ອງເອີຍ ຂໍ້ດີຂອງການຫຍ້ຳພູນີ້ມີດີຫຍັງແດ່ ປ້າ ແມ່ປ້າ? ຮະ? ຂໍ້ດີຂອງການຫຍ້ຳພູນີ້ ເຄີ້ຽໝາກນີ້ ຫຍ້ຳໄມ້ໄດ້ເນາະ ແມ່ນ ເກັ່ງອີ່ຫຼີ ແມ່ກໍບໍ່ຮູ້ເລື່ອງ ບັດນີ້ແບບຖ້າເຈົ້າຢາກກິນເຂົ້າ ເວົ້າງ່າຍກໍຂໍອະນຸຍາດນຳ ແບບອັນເພິ່ນສູບ ອັນສູບຢາເນາະ ສູບຢາສູບເນາະ ແມ່ນ ແມ່ນບໍ່ລະພໍ່? ຄັນບໍ່ໄດ້ສູບຢາສູບນີ້ບໍ່ໄດ້ເນາະ ແມ່ນບໍ່? ຂໍເບິດມື້ສາມ ເບິດມື້ກອກໜຶ່ງກໍບໍ່ກິນ ເອີ ລາວບໍ່ມັກຊະ ສະແດງວ່າພໍ່ລາວບໍ່ຄ່ອຍມັກສູບຢາ ເຮົາເຕັມແອມນີ້ຊິເບິດແລ້ວນີ້ ຊິໄດ້ພັນໃສ່ໄມ້ ຜູ້ລາງຄົນເພິ່ນກໍວ່າ ຫ້ວຍ ຖ້າວ່າບໍ່ໄດ້ກິນເຂົ້າກັບລືມສູບຢາໜ້ອຍ ລືມຮ່ອນຫໍ່ສູບຢານີ້ບໍ່ໄດ້ວ່າຊັ້ນ ເຮົາບໍ່ລືມນະເຮົາ ລີແນ່ ແມ່ປ້າບໍ່ລືມ ແມ່ປ້າ ຄຳໄປຮອດໃສແມ່ປ້າລືມນີ້ ແມ່ປ້າຄືນມາໂລດ ເອີ ຄຳບໍ່ໄດ້ກ່ຽວ ຄັນຊິລືມນີ້ ມັນຄືຊິເມື່ອຍ ເປັນເມື່ອຍ ເມື່ອຍໃຈກໍບໍ່ດີ ເປັນໄປທຸກຢ່າງ ຢາກຮ້າຍໝູ່ເລີຍ ຫົນຫວຍແລ້ວບໍ່? ກໍເລີຍຫຍ້ຳລະຄືມີແຮງເນາະ ອັນໝາກກໍໝາກມຸນກໍໃສ່ ໝາກມຸນ ຫາກິນເຂົ້າແລ້ວ ບໍ່ໄດ້ກິນແລ້ວເດ້ ເອີ ຕ້ອງໄດ້ຄ້ຽວເນາະ ໜ້ອຍຫຼາຍບໍ່ຈັກ ແມ່ຄ້ຽວຕັ້ງແຕ່ອາຍຸ 10 ປີ ໂອ້ ຂອງໝາກຄໍ້ບໍ່ນະ? ລອງເດີ ລອງເດີຈະຄຳ ໝາກຄໍ້ກັບອັນໝາກມ່ວງໄງລູກເອີຍ ແບບງ່ວງໆນອນມັນເດ້ ບໍ່ໄດ້ຊື່ເດ້ເນາະ ດຳນາບໍ່? ຮະ? ດຳນາບໍ່ເຈົ້າ? ແລ້ວ ແລ້ວ ນີ້ ຝົນຢູ່ໃສແຮງ ເຮັດ ຍັງບໍ່ຕົກ ຍັງບໍ່ມີອະ ແມ່ນ ເຮັດຝົນທຽມເອົາແດ່ ແລ້ວກະຢູ່ນຳຫ້ວຍນຳໜອງນຳຮ່ອງໄປຈັ່ງໃດ ໄດ້ ນີ້ຂໍຢູ່ນຳພະເຈົ້າ ໄດ້ດຳບໍ່ມື້ນີ້? ດຳໃຫ້ເງິນ ມື້ນີ້ບໍ່? ໂອ້ ຢາກໄດ້ຈັກ 20 ກະປ໋ອກ ອັນເທື່ອຝົນຫ້ວຍ ພໍໄດ້ເກາະໝູ່ ສີ່ທັງຕົວນອນນີ້ ກາຍເລີຍ ປູກກັບປູກຂ້າງໄດ ໂດຍ ປູກເອງໄດ ນີ້ບໍ່? ໂອ້ ໜ້າຕົວນີ້ມັນແລ້ວເນາະ ອັນນີ້ເຫັນໃນເລື່ອງເຮັດນີ້ ເຮັດຂັ້ນຫ້ອງບໍ່? ເອີ ເພິ່ນວ່າຂັ້ນຫ້ອງ ຂັ້ນບໍ່ນີ້ກະ ຂັ້ນເຮືອນບໍ່ນີ້ກະ? ບໍ່ ເພິ່ນວ່າຍັງບໍ່ມີ ຕົວນີ້ຍັງບໍ່ ທາງໜ້າບໍ່ມີ ແຕ່ວ່າຂັ້ນຫ້ອງຊື່ໆ ໂອ້ ຄືວ່າຊິຂັ້ນນີ້ນະ ເພິ່ນໃຫ້ຂັ້ນເພິ່ນກ່ອນ ເອົາແຕ່ໃຈເພິ່ນ ອີງຕາມຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເອົາໄດ້ຊ່ຳນີ້ກະ ໂອ້ ກະດີໃຈແລ້ວເນາະ ແມ່ນບໍ່? ແມ່ນ ເອີ ເຂົາໃຫຍ່ຍົກເພິ່ນກໍເອົາ ແມ່ນ ໃຄກໍຈຶ່ງປຶງຢູ່ເນາະ ເອີ ໃຄກໍເກົ່າ ໂດຍ ກໍບໍ່ໄດ້ວ່າຫຍັງ ແຕ່ແຄ່ແນ່ວ່າຄ່ຳຄືນກະຝັນກະກິ້ງລົງ ກະຈັ່ງບໍ່ໄດ້ຕົກຖຽງຕົກຫຍັງເນາະ ແມ່ນ ອັນນີ້ຝົນຕົກກະ ໃຈແມ່ກໍບໍ່ຄ່ອຍບໍ່ງຽງແມ່ນບໍ່? ແຕ່ນີ້ມັນໂດຈັກຊິລົມ ຈັກຊິໄປຢູ່ໃສເດ້ ຄຳມັນລົມຫັ້ນນະ. ຂອງມັນບໍ່ມີຫຍັງບັງ. ໂດຍ. ນີ້ກໍຂັງໄດ້ກໍໃຄແນ່ ບາດມີແຮງແນ່. ກໍຂອບອົກຂອບໃຈນຳເພິ່ນຫຼາຍໆ. ໂດຍ. ບຸນຄ້ຳນຳເພິ່ນທີ່ຊ່ວຍທີ່ຊູ. ໂດຍ. ພີ່ນ້ອງເນາະ ວ່າມື້ນີ້ກໍແມ່ນດຳເນີນການ ພີ່ນ້ອງ ໄຟຟ້າແລ້ວກໍກ່ຽວໝາກຢູ່. ຄ່ຳ ອັນນີ້ກໍເປັນໝ່ອງເຮືອນຄົວເນາະ ພີ່ນ້ອງ ກໍຍັງຄືເກົ່າ. ຄັກໆ ບັດນີ້ພີ່ນ້ອງເອີຍ. ຂອງໃຫຍ່ມັນທຸບມືນີ້ແຫຼະ ຂອງຈິງ. ຄຳເຮົາມີໄມ້ມີເສົາມີເສົາ ແມ່ຢາກເຮັດເຮືອນໄຟ. ຢາກກໍ່ເຮືອນໄຟອອກໄປອີກບໍ່? ແມ່ນ ກໍໄດ້ບຸນກະລາງ. ມັນຈັ່ງບໍ່ນັ້ນ ຍ້ອນລົງກະລາງເນາະ. ແມ່ນ. ໄປເຮັດໄປຍາວໄປອີກເນາະ. ແມ່ນ. ເສົາຈັກເປັນສອງຕົ້ນເນາະ. ແມ່ນ. ໂອ້ຍ ມັນ ກໍອອກໄປອີກ ພີ່ນ້ອງ ເຮືອນຄົວ. ແມ່ນ. ໄມ້ກາຍອີກ ໄມ້ຍາວໜຶ່ງດອກ ມັນກາຍ ໄມ້ຍາວ ໄມ້ໂລດແທ້. ອ້າວ ໄດ້ແລ້ວ ໄມ້ກາຍເບິ່ງ ບໍ່ ກາຍແລ້ວ ກາຍແລ້ວ. ແມ່ກໍດີໃຈຢູ່ເດ້ ບໍ່ນຶກບໍ່ຝັນ ຄິດຈັກນີ້ ບໍ່ຄິດວ່າຊິມີວັນນີ້. ແມ່ນ. ເຂົ້າມານີ້ ບໍ່ນຶກວ່າຊິພາກັນມີວັນນີ້ຈັກຄຳລະ. ແຕ່ໃຜຢາກຢູ່ກັນໄປຫັ້ນນະ. ນີ້ແຫຼະຜົນທີ່ວ່າເຮັດທຳດີແມ່ເອີຍ. ແມ່ນ ແມ່ນ ສາ ທີ່ວ່າເຮົາເຮັດດີກັບລູກກັບຫຼານ ແມ່ນ ກັບລູກກັບເຕົ້ານີ້ແຫຼະເນາະ. ເຖິງມັນຊິມາຊ້າແຕ່ກໍມາ. ແມ່ນ. ນີ້ກໍຄືເປັນການທີ່ວ່າເຮັດບຸນນຳຄົນ ພີ່ນ້ອງເອີຍເນາະ. ແມ່ນ. ນີ້ແຫຼະເພິ່ນກະຄິດເຫັນເນາະ ທາງຜູ້ຫຼັກຜູ້ໃຫຍ່ກໍໄດ້ ພີ່ນ້ອງເອີຍ. ແມ່ນ. ເຫັນແຕ່ຈຶ່ງປຶ້ງຢູ່ ເຫັນໃນຄລິບຢູ່ ພີ່ນ້ອງເນາະ. ທີມງານມາແລ້ວ ໂອ້ ພີ່ນ້ອງເອີຍ ປຶ້ງຢູ່ແຫຼະ ແມ່ນ. ດຽວພັດມາກັບໄຜດຽວ ແບບມັນເຂົ້າເນາະ. ຈັກຊິຮຸບໄປໃສບໍ່? ຈັກ ໄປດຽວຂອງ ເອົາໄຜຢາເກືອດເຂົ້າໄປໄວ້ ຈັກຊິຮຸບໄປໃສດີບໍ່? ຈັກ ໂອ້ຍເນາະ. ນີ້ແຄ່ແນ່ ບາດນີ້ຝົນມີແນວບັງແນ່ເນາະ. ບາດນີ້ວິດທໍລະມານເດ້ ຕະກີ້ຢູ່ພຸ້ນແມ່ກໍທໍລະມານຄືກັນ. ວ່າເພິ່ນຍັງໄຄ ເຮົາກໍ ຕະກີ້ບໍ່ ຕະກີ້ອັນນີ້ເປັນເຮືອນບໍ່ຕະກີ້ນະ? ເອີ ຕະກີ້ຢູ່ຫັ້ນກໍທໍລະມານຄືກັນ. ໂອ້ ໝ່ອງຂ້າງເຮືອນລະກີ້ເປັນເຮືອນ. ສາບເຂົາແລ້ວກໍບໍ່ມີມັນຢູ່ ອັນນີ້ທາງມັນຫັກນະ ເອີ ທາງມັນຫັກ. ໂອ້ ກໍເລີຍມາຍ້າຍມາປຸກຢູ່ພີ້ບັດນີ້. ຂໍເຮືອນເກົ່າໃຫ້ເຈົ້າ. ອັນນີ້ນະບໍ່? ເອີ ເຮືອນນ້ອຍຈະມີປ່ຽນ. ອໍ ໃຫ້ເຈົ້າໄດ້ປຸກໃໝ່. ເອົາງົວປ່ຽນເອົາ. ເອີ ງົວປ່ຽນເອົາເປັນໜຶ່ງ ເຂົາຂາຍກໍເປັນໝື່ນເດ້. ເພິ່ນກໍເວົ້າງ່າຍກໍເພິ່ນກໍຕ່າງຊ່ວຍເຮົາຄືກັນ. ແມ່ນ. ຕາມນ້ອຍກໍແມ່ນ ແຕ່ຕໍ່ມາກໍມາປຸກເດືອນ 6 ໄງ. ໂດຍ. ເດືອນ 6 ປີນີ້. ປຶກສາກັນ ຢາກຕະກີ້ກໍປຸກກໍຊື່ ກໍໄປມີອັນມຸງ ຄື ໂອ້ ເຂົາກໍວ່າຊິປຸກປະໄວ້ຊື່ນະ. ໂດຍ. ເອີ ຫຼາຍຄົນເລົ່າ ຫຼາຍຄົນກໍເລົ່າວ່າ ໂອ້ຍ ຍາກພຽງກະເບື້ອງ ອັນລູກชิ้ນ ຈັງກະສີ ຕະກີ້ວ່າຊິໄປເອົາຈັງກະສີ ບາດນີ້ລາວວ່າເອົາອັນນີ້ຊະວ່າ. ໂອ້ຍ ຊິບໍ່ເຫັນໃຫ້ເນາະ. ແລ້ວເພິ່ນກໍ ເຮົາວ່າຈະມາແຍ່ມາຫຍັງເນາະ ແຕ່ວ່າເຮົາມຸງ ເຮົາວ່າກັບວຽກເນາະ. ໂດຍ. ໃຫ້ເຮົາມ້າງໄປເດ້ ເຮົາມຸງ ເຮົາວ່າ ເອີ ເອີ ເວົ້າຄືເວົ້າເອງເນາະ. ໂດຍ. ແຕ່ວ່າມາເຖິງປັດຈຸບັນນີ້ ຕະກີ້ກໍວ່າຊິປຸກຫ້າງໄວ້ຊື່. ຂອງເພື່ອນພໍ່ເອີຍ ບໍ່ວ່າໃຜ. ໂດຍ. ໃຈພະຍາດໂຕເນາະ. ໂດຍ. ຫາໃສ່ປາກຍັງບໍ່ແຫ້ງເດ້. ໃຜດຽວຫາກິນຢາກກັບລູກຍາມແມ່ໄປ ທຳຢາກໍໄປ ໄປຈັດເອົາ ບໍ່ຢືມ ເຮົາບອກກໍໄດ້. ໂດຍ. ໄປຍາມດຽວ. ໄປຮອດດົງກາເຟຍາມໄດ້ກຶດ ກຶດໄກ່ນອນໄງແລ້ວ ໃຄແນ່ມັນແລ້ງ. ບໍ່ຄື ມັນບໍ່ຄືຍາມຝົນຄືຊຸມນີ້ເນາະ. ຍາມຝົນຢູ່ໃສກໍສະບາຍ. ເບິ່ງຜາເຂົ້າຜາແລ້ວຝົນນຳແລ້ວເດ້ນີ້. ຕ້ອນຮັບບໍ່ໄດ້ເນາະ. ນີ້ເດ້ ອັນເພິ່ນຖ້ານະວ່າເພິ່ນ ແມ່ນ ປຽກ. ແມ່ນ. ເອີ ເຂົ້າຜາແລ້ວຝົນຕົກ. ຂຶ້ນມາບາດ ຝົນຕົກມາແມ່ກໍມີ. ໂອ້ ເຮັດ ເນາະ ສົມມຸດວ່າເຄີຍເຮັດເປັນເນາະ. ແມ່ນ ຊ່າງເພິ່ນ ໄຄກວ່າຜົວຂ້ອຍຢູ່ໃດ໋. ໂອ້ ລາວກໍເປັນຄືກັນ ລຸງເສີດກໍໄດ້. ມຶງອັນນີ້ແລ້ວ ຂ້ອຍໄຫ້ເດ້ ມຶງຖຽງນີ້. ຮະ? ຂ້ອຍໄຫ້ເດ້. ຄືວ່າໄຫ້? ເຈົ້າ ຂ້ອຍຍ້ອນນີ້ບໍ່ໄດ້ ຄຳມຸງອັນ ເຂົາເຈົ້ານ້ອງຊາຍເພິ່ນມາມຸງໃຫ້ ບັດມຸງບໍ່ແລ້ວ ບັດປະຂ້ອຍກັບຜົວໄວ້. ເຮັດກວ່ານີ້ບໍ່? ລາວກໍຂຶ້ນໄມ້ບໍ່ໄດ້ ເສົາ ເອົາເຊືອກມັດແອວ. ຢ້ານບໍ່? ຢ້ານມັນສູງບໍ່? ເອີ ເຊືອກທີ່ລາວຂາດຄືຕາຍ ຂ້ອຍວ່າເຈົ້າ. ຂ້ອຍມາຊຸກໆ ອັນດຽວທີ່ຂຶ້ນໃຫ້ລາວ ລາວຢູ່ເທິງ ເອົາເຊືອກຜູກຈຸກ ມັນກໍບໍ່ຄຶດ ລາວເວົ້າກິນເຂົ້າໄປຫວດໜຶ່ງ ຍັງບໍ່ແຮງບໍ່ ລາວເວົ້າ ດຽວຂ້ອຍຄຽດ ຂ້ອຍໄຫ້. ອ້າວ ຂ້ອຍວ່າຂ້ອຍແມ່ຍິງຊິສູ້ຂຶ້ນໄດ້ບໍ່? ມັນຍາກແລ້ວຊິງ ມັນເປັນເຮົາໄດ້ລູກເອີຍ. ສຳລັບແຮງຂ້ອຍວ່າ ອັນນີ້ລະ ບໍ່ຈິກ ບໍ່ຈິກກໍ ຂ້ອຍໄປເຈ້ຍເນາະ. ໂດຍ ລາວໄປຍົກໄມ້ ເຮັດອັນຕັ້ງໃຫຍ່ໃຫ້ຂ້ອຍງອຍ ງອຍກໍຊຸກຂຶ້ນບໍ່ໄດ້ຄືເກົ່າ. ບາດນີ້ລາວແບບວ່າ ກິນເຂົ້າໄປຂວດໜຶ່ງແລ້ວວ່າ ບໍ່ມີບໍ່ແຮງ. ເອີ ໂອ້ ຄຽດກໍໄຫ້ ກະສອງຜົວເມຍຂ້າງນີ້ ເຂົາໄປບ້ານຍົກນີ້ ເຂົາໄປຍາກວຽກຂອງເຂົາເປັນຊ່າງເດ້ ເຂົາໄປເຮືອນນັ້ນເຮືອນນີ້ ເຂົາມຸງໃຫ້ໂຕຊ່ຳນີ້ເນາະ. ຈັກຕໍ່ ຕໍ່ກະໂຕຫົວ ໂຕຫ້ວຍນີ້ຕິ ມັນ ຢູ່ແນວບໍ່ເຄີຍເຮັດເນາະ. ແມ່ນ. ໂອ້ ໄດ້ຊ່ຳນີ້ກໍເກັ່ງແລ້ວນີ້. ແມ່ນ ກໍຊິຈື່ ແມ່ນ. ໂດຍ. ເປັນນີ້ກໍພັນແລ້ວ. ຈຳຄຳຢາກມີແຮງນີ້ ຄຳຢາກກໍໄດ້. ໂດຍ. ແຕ່ນ້ອຍໄດ້ລູກຊາຍນະ. ເອີ ເພິ່ນນອນແລ້ວເດ້. ໃຫ້ເຈ້ເຈົ້າເອີຍ ໃຫ້ຕົ້ມໝີ່ໃຫ້. ອໍ ເອົາຊື້ມາຕົ້ມໄວ້ເດີ. ຕົ້ມໝີ່ນະບໍ່? ຕົ້ມໝີ່ໄວ້ໃສ່ໝໍ້ເພິ່ນເດີ. ເອີ ຈັ່ງໃດເພິ່ນຕື່ນແລ້ວເພິ່ນຢາກເດີຫະ ເດັກນ້ອຍ. ເພິ່ນບໍ່ໄດ້ກິນນຳກັນບໍ່ເຂົ້າທ່ຽງ? ກິນຢູ່ບໍ່? ເອີ ເຂົ້າຢູ່. ຕົ້ມ ພວກອັນ ບາງວ່າຊິຕົ້ມ. ໂດຍ. ຊ່ອຍຕົ້ມ ນີ້ລູກຢາກຫຍັງເລີຍ ເອີຍ ນີ້. ໂອ້ ບໍ່ເປັນຫຍັງແມ່ ແມ່ກິນໂລດ. ເອີ ຫ້ອຍໄວ້ນີ້. ຫຍັງ ລູກກິນມາແລ້ວ. ຢາກຈະ ໂດຍ ຂອບໃຈຫຼາຍແມ່ເອີຍ. ເຖິງໄດ້ສອງໂຕ ເຂົ້າໄປເດີ ເພິ່ນກໍຖາມວ່າແມ່ ແມ່ເພິ່ນຢາກຢູ່ ແມ່ໄປອຶດອັດ ແມ່ເຄີຍເດ້ ແມ່ຊຽນໄງ. ໂດຍ. ໄດ້ແລ້ວສອງ ໂຕ ພີ່ນ້ອງຜູ້ເນາະ ເບິ່ງທາງຊ່າງເພິ່ນກ່ອນເດີແມ່ເດີ. ໂດຍ. ໄດ້ແຕ່ອັນ ວ່າໄດ້ບໍ່ ຈັກແມັດ? 2 ແມັດ 20. ແຕ່ບໍ່ສ່ຳກັນບໍ່? ບໍ່ຢາກໄດ້ໄມ້ເຊັນຫັ້ນນະ ຢາກເຮັດໂຕໜຶ່ງເຮັດສອງໂຕມັນບໍ່ໄດ້. ເກົ່າ ຕັດເອົາ ໄປແກ້ໃຫ້ໄປ ຕໍ່ ຫື? ຕໍ່ ມັນບໍ່ພໍບໍ່? ບໍ່ ຊິຈະສັບກາງມັນຕໍ່ເອົາ. ບໍ່ສັບກໍມັນບໍ່ເປັນຫຍັງນະ ທີ່ປານນີ້ແຫຼະ. ສັບໄປເຮັດຫຍັງ ຕໍ່ຂີ້ໄລ່ເດ້ເນາະ. ຕໍ່ຂີ້ໄລ່ເສັ້ນເນາະ. ເອີ ຂີ້ໄລ່ມັນພໍດີແລ້ວນະ ຊ່ຳນີ້ ເສັ້ນເຮືອນເຮົາກໍຍັງ ພໍແຕ່ວ່າທີ່ນີ້ໜ້ອຍດຽວ. ອັນນີ້ເສັ້ນຖຽງ ບາດນີ້ແປ້ນສາລາ ມັນຫ່າງແລ້ວ ແຂງ ເອີ ຢາກຫ່າງຈັກໜ້ອຍ ທຳມະດາ ມັນເຫຼືອບໍ່ຫ່າງ. ຫາກບາງເຮືອນບາງຫຼັງຊ່ຳນີ້ເດ້ ເຮືອນບາງຫຼັງກໍໄດ້ 60 70 ບາງຫຼັງກໍໄດ້ ອີງຕາມບາງຫຼັງ. ຕໍ່ ຈັກສິບອັນນີ້? 70. ແນ່ 70 ກໍພໍດີແລ້ວ. ບໍ່ຕໍ່ແຫຼະ. ແນ່ ເສັ້ນທີ່ບໍ່? ຊິເຂົ້າເສັ້ນທີ່ກວ່າເກົ່າບໍ່? ສັບຫຼັງໂຕ ຫ້ອງລະໂຕ ໃຫ້ ພວກໃຫ້ນະ. ຖ້າວ່າໃສ່ອັນໂຕໜຶ່ງໃຫ້ມັນຖີ່ເນາະ. ແມ່ນ. ມັນຈະແຂງແຮງນະພີ່ນ້ອງ ຫ້ອງລະໂຕລະໂຕເລີຍ. ຫ້ອງລະຫ້າກໍໃສ່ນະ ແຕ່ວ່າໃສ່ຫຼາຍບັດຢ້ານວ່າໄມ້ບໍ່ພໍ. ແມ່ນ. ກໍເຮົາເຮັດຫຍັງ ເພື່ອນີ້ເຮົາຊິຍັງຊິຂັນຫ້ອງອີກເນາະ. ຂັນຫ້ອງ ຈົບແມ່ເຈົ້າ ຈົບເຈົ້າກໍຊາມ ສາມໂຕສີ່ໂຕແລ້ວ ເອົ້າ ຂຶ້ນເລີຍ ເຮັດເລີຍ. ງ່າຍເນາະ. ເອີ ບອກບໍ່ຖືກ ແລ້ວພັກແລ້ວ. ຂ້ອຍຍັງວ່າຍັງຢ້ານບໍ່ໄດ້ ຂ້ອຍບໍ່ຕີງະຄືກີ້ນີ້. ເອົ້າ ທາງຫົວມັນບໍ່ທັນໄດ້ຕອກ. ຄັນຫົວ ຄັນຕອກ ອ່ະ ເອົາອອກກ່ອນຊະ ກ່ອນ ເອົາອອກກ່ອນ ມັນຍັງຄາບ ວ່າແລ້ວ 110 ເຮົາໄວ້ເຄາະອອກ ມັນຕ້ອງເຄາະອອກຄືເກົ່າມັນ ຄືຄົນນັ້ນ ເຄາະໄວ້ ງ່າຍເລີຍກັບປູອອກ. ເຄາະອອກບໍ່ຫຼາຍດອກ 2 ແມັດ ເອົາລະ. ຕົວນັ້ນກໍຍັງໄມ່ຕອບບໍ່ກິນເທື່ອ. ພີ່ນ້ອງເນາະ ກໍຊິໄດ້ຈົບຄລິບຊະກ່ອນ ພີ່ນ້ອງເນາະ ລົງເບິ່ງບ່າວຄຳຫຼ້າກ່ອນ ພີ່ນ້ອງເອີຍເນາະ. ປາໂຕ ມືດມາແລ້ວແມ່ ຊິຕົກຈັກຝົນມື້ນີ້ ຊົງຢູ່ໄດ໋ມື້ນີ້ນະ. ຕົກ ໃຫ້ແມ່ເຈົ້າໄດ້ລາຍລື່ນ ເພາະວ່າຊິໃຫ້ເຈົ້າເອົາມາປັນຢູ່ທາງພີ້ ບໍ່ແລ້ວ ເພາະວ່າເອົານ້ຳແຕ່ງຄືເກົ່າ ນ້ຳແຕ່ງຄືກັນທາງພຸ້ນກະ. ຢ້ານວ່າໄດ້ໃນໄຮ່ນາທີ່ຕ້ອງການຫຼາຍໆ ນີ້ມາປັນກັນ. ແມ່ນ ບໍ່ຄ່ອຍມີນ້ຳຄືກັນທາງນັ້ນກະ. ຢູ່ພີ້ຍັງບໍ່ມີຈັກທີ່ ຢູ່ພີ້ບ່ອນແຕ່ງ. ໂອ້ຍເນາະ. ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເອີຍ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍ. ອຳລາພາຈາກໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສະບາຍດີພີ່ນ້ອງເອີຍ.